ອໍ ແຮງງານລາວໄປປະເທດເກົາຫຼີເຕັມເລີຍນະ. ນັ້ນກໍບໍ່ເປັນໄລ ເຂົາຂີ່ມາ ລົດທົວມາລົງຫັ້ນ ຍ່າງກຽມເຂົ້າໄປເດ້. ອໍ ມື້ນີ້ເຮົາເຮັດວຽກສອງທຸກຄົນ ເຂົາເຈົ້ານຸ່ງເຄື່ອງໂຕນີ້ ທີມງານເຂົາເຈົ້າ ເຮົາມາຮັບແຂກ. ໂອ້ ລົດຫຼາຍເນາະ. ອໍ ລົດຕິດ ສະໜາມບິນວັດໄຕ. ຍາວພາດ. ຕອນແລງແບບນີ້ບໍ່ມີຕຳຫຼວດຕິບໍ? ບໍ່ມີຕຳຫຼວດຈະລາຈອນຕິບໍ? ລົດຕິດຫຼາຍແທ້. ເຂົາເຈົ້າໄປເຮັດວຽກຢູ່ເກົາຫຼີຫຼາຍເນາະ. ເງິນເດືອນຫຼາຍ ໄປເຮັດຢູ່ຕ່າງປະເທດທຸກຄົນ. ວ້າ ເຮົາຊົ່ວຊິໄປຮອດພຸ້ນເນາະ ທາງຫຼັງກໍຕິດ. ອໍ ຊ່ວງນີ້ບໍ່ໄດ້ໄປຖ່າຍຄລິບທຸກຄົນເອີຍ ເຮັດວຽກ ຫວ່າງນີ້ຕ້ອງໄດ້ເຮັດວຽກກາງຄືນຫຼາຍນະຊ່ວງນີ້. ບໍ່ໄດ້ໄປອັບເດດຫຼາຍຈຸດຫຼາຍບ່ອນດົນເຕີບແລ້ວ. ຊ່ວງນີ້ໂອທີໄປກ່ອນ. ຂ້າງໃນກໍເຕັມເລີຍ ເຂົ້າໄປ ແຂກເຮົານີ້ຢູ່ພຸ້ນແຫຼະ ໂຊນນັ້ນ. ບ່ອນຝາກລົດໃນກໍມີ ກໍເຕັມຢູ່ເດ້ ກໍມີຄົນຝາກຫຼາຍຢູ່. ມັນລົງຫຼາຍ ທ່ຽວພ້ອມດຽວບໍ່ລົດ ຄືວ່າຫຼາຍ. ມີແຕ່ເຈົ້າໜ້າທີ່ອັນນີ້ເພິ່ນເນາະ ເຈົ້າ ລປພ. ໂອ້ ຄົນໄປກໍຫຼາຍເດ້. ໂອ້ ຜູ້ສາວຢູ່ເນາະ ຜູ້ສາວ. ສ່ວນຫຼາຍມີແຕ່ຄົນຈີນທຸກຄົນ ໄປໆມາໆ. ຄົນລາວເຮົາກໍບໍ່ຫຼາຍດອກ. ເຕັມເລີຍລົດ ສີ່ເລນເຕັມເລີຍ ຈອດສີ່ເລນ. ໂອ້ ທາງໃນຄົນຫຼາຍ. ຢູ່ໃສເນາະແຂກເຮົານີ້ນະ? ອັນນີ້ປ້າຍລົດນີ້ໄທ ຄັນນີ້ມາແຕ່ໄທ. ທາງໃນເຕັມເລີຍ ເຂົາກຳລັງຊິອອກໄປເລີຍ ແຮງງານເກົາຫຼີ. ຊື້ແນວກິນອີກທຸກຄົນເດີ. ໂອ້ ນັ້ນເຂົາເຈົ້າເຮັດແມ່ນຫຍັງ ເພີ່ມ ເຂົາເຈົ້າເອົາມາແປງຕົວນັ້ນເດ້. ອໍ ເອົາມາກໍ່ ບໍ່ວ່າຊິເປັນຫຍັງ ເປັນໂຮງແຮມບໍ່ ເປັນຮ້ານອາຫານຕໍ່ເນາະ. ໂອ້ ເປັນແບບນີ້ ບຸ ເຂົາເຈົ້າບໍ່ໄດ້ໃຊ້ດິນຈີ່ຄືບ້ານເຮົາ ແຕ່ມັນເປັນແທ່ງແບບນີ້ ບໍ່ຮູ້ວ່າແມ່ນແທ່ງແມ່ນຫຍັງ ເປັນກ້ອນຂາວໆເນາະ. ເທິງພຸ້ນນີ້ຂຶ້ນໄປໄດ້ເດ້. ຈຸດເຮົາຂຶ້ນໄປຖ່າຍຄືມື້ນີ້ ໃສ່ໄຟບັນໄດຈຶບໆ. ຊິໄດ້ຫຍັງໄປກິນເນາະມື້ນີ້? ເຮົາກໍນັດໝູ່ວ່າຊິໄປຖ່າຍຄລິບອີກ ມື້ນີ້ກໍໄດ້ບໍ່ໄດ້ໄປອີກ. ໂອ້ ເຮັດວຽກຄືເກົ່າຕາມເຄີຍ ໂອທີຕະຫຼອດຊ່ວງນີ້ ຢ່າມັນ. ນີ້ ຍ່າງໄປຊື້ອັນໝີ່ກັນທຸກຄົນ. ເຮົາໄປໂຊນອັນອາຫານອັນນັ້ນ ຕົວນັ້ນເຂົາເຈົ້າປິດລະ. ກ່ຽວໄປທາງນັ້ນເນາະ. ໂອ້ ແຕ່ມື້ນີ້ປິດໄວເລີຍ ແຕ່ລະມື້ຍັງບໍ່ໄດ້ປິດ. ມື້ນີ້ບໍ່ມີແລ້ວ ຫາກະ 8 ໂມງໄດ້ໝົດແລ້ວມື້ນີ້. ໂອ້ ໝົດໄວ. ໂຊນອາຫານລາວເຮົານະ ມັນຢູ່ໂຊນນີ້ ໂຊນນີ້ ແຕ່ວ່າມັນໝົດແລ້ວ. ດຽວໄປຊອກຊື້ໝີ່ກິນເອົາ. ເປັນອາຫານຈີນເນາະ ຮ້ານຄ້າຄົນຈີນໄປສົ່ງ ນັ້ນກໍອາຫານຈີນ. ຍ່າງກ່ຽວເລາະໄປທາງພຸ້ນ ເປັນອາຫານກວາງຕຸ້ງ ຕັກເອົາກໍໄດ້. ເປັນອາຫານຈີນ. ເຂົາຈະເປີດເພງຊະແລ້ວ ບໍ່ຮູ້ຊິຕິດລິຂະສິດເດີ. ນີ້ກໍເປັນຮ້ານຄ້ານ້ອຍ. ໂອ້ ຄືແບບນີ້ເລີຍ. ໂອ້ ເບິ່ງເຂົາເຈົ້າ ຊຸບເປີມາເກັດຕົວນີ້ ລອງເຂົ້າ. ໂອ້ ເຂົາເຈົ້າຂຽນເປັນເງິນຢວນ. ນີ້ຈ້ະ. ອັນນີ້ລົດເພັດບໍ່ເຫັນ. ອັນນີ້ມີເຈີນີ້ ນີ້ຄືວ່າຫໍ. ນີ້ໄອຕິມ. ເດ້ ຈິດ. ເອົາຕົວນີ້ ນີ້ຂອງໄທ ນີ້ຊະ ມັນບໍ່ເຜັດນະ ຕົວເຜັດ ຕົວເຜັດເນາະ. ອັນນີ້ເທົ່າໃດ? ຕົວນີ້ປ່ອງເທົ່າໃດ? ເບິ່ງກ່ອນ. 22. 22 ຫວາ? ເອະ ກໍຄືວ່າບໍ່ແມ່ນ 15 ເອີ 18 ຫວາ? ບໍ່ແມ່ນ. ບໍ່ແມ່ນ ຕົວນີ້ເທົ່າໃດ? 12. ຕົວນີ້ 12. ເອົາຕົວນີ້. ຕົວນີ້ລົດສົ້ມມັນບໍ່ມີເນາະ? ແມ່ນຫຍັງ? ມັນມີຕົວໜຶ່ງເຜັດໆ ອັນນະ ຕົວນີ້ບໍ່ເຜັດບໍ່? ທຳມະດາ. ທຳມະດາ. ເອົາຕົວນັ້ນ. ເອີ ບໍ່ມີເດ້. 12 ບໍ່? ແມ່ນ. ເອີ ບໍ່ໃສ່ກໍໄດ້ ຈັບເອົາ. ເອົາຕົວສົ້ມບໍ່ມີ ເອົາຕົວນີ້ເອົາ. ເອົາຕົວນັ້ນ 22 ອະ ເຮົາຊື້ຕອນຢູ່ອັນເຊິ່ງສ້າງ ຄືວ່າເທົ່າໃດວະ? 18. ເຂົາເຈົ້າເຕັ້ນກິລາ ຍ່າງອອກໄປພຸ້ນກໍຍັງນັ້ນຢູ່ ແຕ່ວ່າເຮົາຢ້ານຊິສົ່ງແຂກ ບໍ່ໄປແລ້ວ ໄປທາງນີ້ຊະ. ໝີ່ໄທເນາະ 12 ພັນ. ເຂົາເຈົ້າເປີດເພງອັນນ່າ ເອໂຣບິກເຕັ້ນ ຕຶງ ຕຶງ ຕຶງ. ໂອ້ ນີ້ຮ້ານອາຫານຫຼາຍ ຮ້ານຢາກໍມີ. ອັນນີ້ຮ້ານຢາຕິ ຢາຈີນ. ໂອ້ ເປັນຄລີນິກເລີຍນີ້ ຄລີນິກ. ເປັນຮ້ານອາຫານ. ໂອ້ ຮ້ານທາງນັ້ນຄົນຫຼາຍ ເຕັມເລີຍ ຊອກຕົວນັ້ນ. ຮ້ານອາຫານຄືກັນ. ອັນນັ້ນຍັງບໍ່ແລ້ວເນາະ. ໂອ້ ຕົວນີ້ເປັນບໍລິສັດດຽວເດ້ ເຂົາເຈົ້າເຮັດມາ. ນ້ຳເຕົ້າຫູ້ອັນນີ້ ປິດຕິ. ຈ້ຳໆ ກ່ອງດຽວ 12,000 ກີບ. ຍ່າງເລາະເຂດຊັງຈຽງ. ນີ້ໂຮງອາຫານປະຊາຊົນ ການຄ້າ ໂຮງອາຫານ. ໂອ້ ຍ່າງໄປທາງນີ້. ຮ້ານອາຫານລາວເມື່ອກີ້ປິດເລີຍ ປິດໄວເວີຍ ແຕ່ລະມື້ຍັງບໍ່ໄດ້ປິດດົນນະ ມື້ນີ້ເຂົາເຈົ້າປິດໄວ ຫາກໍ 8 ໂມງປາຍປິດແລ້ວ. ເບື້ອງນີ້ໄປຍາວໄປ ຜູ້ສາວ ໂຮງແຮມຊັງຈຽງ. ໂຮງແຮມຫຼູ ຫຼູເຕີບ ທຳມະດາເນາະ. ຕົກໃຈ. ເອົ້າ ຄລິບນີ້ປະມານນີ້ທຸກຄົນ. ແລງມື້ນີ້ເນາະ ພາທຸກຄົນຍ່າງເລາະ. ຍ່າງເລາະຍາມແລງ ອາກາດກໍຖືວ່າມີລົມເນາະ. ພາເລາະໄປເບິ່ງໃນເນາະ ແຂກຍັງບໍ່ທັນອອກມາເທື່ອ. ແຂກຍັງຢູ່ໃນເນາະ. ພາໄປເບິ່ງຂ້າງໃນ. ຊິມເບີໂທລະສັບຢູ່ນີ້ເຕັມ. ຕົວນີ້ຈະມີໂຊນເປັນຮ້ານອາຫານ. ມາເບິ່ງຫ້ອງນ້ຳ ຫ້ອງນ້ຳຍິງ ຫ້ອງນ້ຳຊາຍ. ໂອ້ ແຂກຍັງບໍ່ມາເລີຍ 9 ໂມງແລ້ວ ແບັດໂທລະສັບເຮົາເຫຼືອ 28 ເປີເຊັນ. ອາດຈະແມ່ນແກ້ງອີກກຸ່ມໜຶ່ງ. ເຂົາເຈົ້າໄປເກົາຫຼີຫຼາຍນະ ລົດທ່ຽວເຕັມເລີຍ. ສຳພາດຜ່ານແລ້ວຈຶ່ງໄດ້ໄປເດີ. ໂອ້ ລໍຖ້າແຂກເນາະ. ໂອ້ ມີຟ້າລົມ. ແຂກເຮົາຍັງບໍ່ມາເທື່ອ ລໍຖ້າກ່ອນ. ໂອ້ ນີ້ເພິ່ນເຮັດໃໝ່ເດ້ນີ້ ເອົານີ້ອ້ອມໄວ້ນີ້ ເພິ່ນກຳລັງເຮັດໃໝ່ ປັບປຸງມາຫຍັງໃນນີ້. ປະມານນີ້ທຸກຄົນ ມື້ສວຍ ມື້ນີ້ ມື້ກີ້ເຮົາໄປຫຍັງ ໄປຊັງຈຽນ ແລ້ວກໍຊິເອົາມາຕໍ່ ເອົາຕົວນີ້ໄປຕໍ່ໃສ່ໃຫ້ມັນຍາວອີກ ຢູ່ສະໜາມບິນສາກົນວັດໄຕເນາະ. ລໍແຂກຍັງບໍ່ມາ ໄດ້ລໍຖ້າແຂກກ່ອນ. ເອົາ ພົບກັນໃໝ່ທຸກຄົນ ສະບາຍດີ. ເຮົາຮັກແຜ່ນດິນ ເຮົາຮັກຊັບສິນ ບ້ານເກີດເມືອງນອນ ຮັກສຽງຂັບລຳສີພັນດອນ ຮັກສຽງຂັບລຳສີພັນດອນ ແມ່ນໄດ້ຈາກຈອນກໍບໍ່ລືມໄດ້ ສີພັນດອນ ຖິ່ນຖານບ້ານແມ່ເຮົານາ ຄອນພະເພັງນັ້ນງາມສະຫງ່າ ຂວັນໃຈປະຊາລາວໃຕ້ຜູ້ອາດຫານ ສີພັນດອນ.